ບີບບັກນາວໃສ່ແບບນີ້ເນາະ ມັນຊິແຊບເນາະ. ເລືອດແປງເພິ່ນກະກາມເດີນະ ໃນບ່ວງບ່າວໄຊເນາະ. ນີ້ຄືວິທີ ແລະ ຂັ້ນຕອນໃນການເຮັດເລືອດແປງເນາະ ຮຽບຮ້ອຍ ແຊບ. ສະບາຍດີ FC ມື້ນີ້ບ່າວໄຊຊິພາມາເຮັດເລືອດແປງເປັດເນາະ ເລືອດກ້າມເນາະ ທາງບ້ານເຮົາເອີ້ນເລືອດກ້າມເນາະ. ພີ່ນ້ອງທາງຝັ່ງໄທເຄີຍກິນຄືກັນບໍ່ເນາະ? ຫຼັງຈາກທີ່ເຮົາປາດເລືອດເປັດໃສ່ກັນກັບນ້ຳປາ ແລ້ວກະນ້ຳເນາະ ສ່ວນປະສົມນີ້ຄືນ້ຳຫ້າບ່ວງ ແລ້ວກະນ້ຳປາສາມບ່ວງເນາະ ນ້ຳເປົ່າໆເຮົາຫ້າບ່ວງ ແລ້ວກະນ້ຳປາສາມບ່ວງເຮົາໃສ່ ແລ້ວກະປາດເລືອດເປັດໃສ່ເນາະ ແລ້ວກະເຮົາຄົນໆໆ ໂຄເລໃຫ້ມັນເຂົ້າກັນກັບນ້ຳກັບນ້ຳປາເນາະ ໃຫ້ມັນເຂົ້າກັນແລ້ວ ເພື່ອວ່າບໍ່ໃຫ້ເລືອດມັນກ້າມກ່ອນເນາະ. ກ່ອນທີ່ວ່າເຮົາຊິເຮັດເປັດເນາະ ມັນກະຕາມປະລິມານເປັດເນາະ ເປັດໂຕໃຫຍ່ເຮົາກະໃສ່ນ້ຳຫຼາຍ ເປັດໂຕນ້ອຍເຮົາກະໃສ່ນ້ຳໜ້ອຍ. ແຕ່ວ່າໂດຍມາດຕະຖານແລ້ວ ຄັນວ່າເປັດສ່ຳເປັດແມ່ເນາະ ກະປະມານຫ້າບ່ວງເນາະ ນ້ຳເຮົາເນາະ ແລ້ວກະນ້ຳປາເຮົາເນາະ ກະສາມບ່ວງເນາະ FC ເນາະ. ຄັນເປັດໃຫຍ່ກະໄລ່ຂຶ້ນໄປເນາະ ແປດ ຫຼືວ່າແປດຫ້າ ຫຍັງກະແລ້ວແຕ່. ເອົາມາປະໄວ້ກ່ອນ ເຮົາຈັ່ງໄປຫຼົກຂົນເປັດເນາະ. ເຮົາຫຼົກຂົນເປັດຮຽບຮ້ອຍແລ້ວ ເຮົາກະເອົາເນື້ອມັນອອກມາ ປາດເນື້ອ ແລ້ວກະເຮັດເປັນຊິ້ນເປັນຊິ້ນສ່ຳນີ້ເນາະ ເຫັນເປັນຕອນເປັນຕອນພໍດີຫັ້ນນະ. ແລ້ວເຮົາກະເອົາມາຂົ້ວບາດນີ້ ເຮົາຈະເອົາໃສ່ກະທະເນາະ ເຮົາຈະເອົາພວກຊີ້ນພວກໜັງມັນມາ ບໍ່ເອົາກະດູກເດີ ເອົາກະດູກໃສ່ຕົ້ມພຸ້ນເນາະ ໃສ່ຕົ້ມ ໃສ່ສົດນ້ຳແຊບໆພຸ້ນໂລດ. ຫຼັງຈາກນັ້ນກະເອົາແປ້ງນົວໃສ່ເລີຍເນາະ ເພາະວ່າຂົ້ວໃສ່ກັບຊີ້ນເນາະ ໃຫ້ມັນນົວໆນຳກັນເລີຍ. ຢ້ຳວ່າໃສ່ແຕ່ແປ້ງນົວເດີ ບໍ່ໃສ່ເກືອເດີ. ໂອ້ ໃສ່ຫຼາຍແຊບຫຼາຍເນາະ ໃສ່ໜ້ອຍແຊບໜ້ອຍເນາະ. ວ່າໃສ່ຊິໃສ່ສ່ຳນີ້ແຫຼະ ສ່ຳພໍດີພໍງາມເນາະ. ເພາະວ່າເຮົາໃສ່ໃນເນື້ອແລ້ວ ເຮົາໃສ່ໃນຊີ້ນຂອງເປັດແລ້ວ ເຮົາກະຊິບໍ່ໄດ້ໃສ່ຫຼາຍ ເວລາເຮົາເອົາເລືອດແປງໃສ່ເນາະ. ເຮົາຕ້ອງໄປຂົ້ວເນາະ ໃຫ້ມັນສຸກເລີຍ FC ເດີ ຂົ້ວໃຫ້ມັນສຸກໂລດ. ບາງຄົນເຂົາກະຊິລວກໃນນ້ຳຕົ້ມ ບາງຄົນເຂົາກະຊິປີ້ງເອົາ ແຕ່ວ່າບ່າວໄຊຂົ້ວມັນງ່າຍກວ່າກັນເນາະ. ໃຫ້ແປ້ງນົວມັນເຂົ້າຈັກໜ້ອຍເນາະ. ກະຍັງວ່າໃສ່ຫຼາຍແຊບຫຼາຍ ກະຍັງວ່າໃສ່ໜ້ອຍແຊບໜ້ອຍ ຖືວ່າເຂົ້າໃຈບໍ່? ອາດຊິມີຍິນສຽງບັ້ງໄຟເດີ ເພາະວ່າມື້ນີ້ເປັນມື້ບຸນບັ້ງໄຟ ມື້ຈູດບັ້ງໄຟເນາະ ຢູ່ບ້ານເມືອງເຮົາ. ເຮົາກໍໄດ້ໃຫ້ແປ້ງນົວມັນລະລາຍໃສ່ກັນກັບເນື້ອແລ້ວເນາະ ກະຊິປຸງໝໍ້ທາງນັ້ນແລ້ວບັດນີ້. ມາປຸງໝໍ້ນີ້ ໝໍ້ຕົ້ມເນາະ ປຸງມາໄວ້ນີ້ກ່ອນ ແລ້ວເຮົາຈັ່ງຂົ້ວບັດນີ້. ອູ້ ໃສ່ຂວດໄຟກ່ອນ ຂຶ້ນໆຄັກໆກ່ອນນາ. ພຸ້ນລົງພຸ້ນໂລດ ລົງລຸ່ມພຸ້ນໂລດ. ຫຍັງລະຫະ ບໍ່ ເອົາເບິ່ງໃກ້ໆ ເບິ່ງໃກ້ໆ. ຂົ້ວໃຫ້ຊີ້ນມັນສຸກເລີຍເນາະ. ຕອນນີ້ເຮົາກຳລັງທຳການຂົ້ວເນາະ. ມື້ນີ້ຢູ່ບ້ານບ່າວໄຊເນາະ ຢູ່ເຮືອນເນາະ ບັນຍາກາດເນາະ. ຖ່າຍໄປເບິ່ງກົກຜັກຂາ ທາງດ້ານຫຼັງມີກົກຜັກຂາ ບັນຍາກາດແບບບ້ານນອກບ້ານນອກເນາະ. ບັນຍາກາດປະມານນີ້ແຫຼະ ຕອນເຊົ້າມີກົກໝາກຂາມ ກົກໝາກພ້າວເນາະ ກົກໝາກມ່ວງ ປູກໄວ້ກິນເນາະ ປູກໄວ້ກິນ ປູກໄວ້ໃຊ້ເອງເນາະ ສຳລັບຄົວເຮືອນເນາະ FC ເນາະ. ມາເບິ່ງເນາະ ຕອນນີ້ເຮົາກຳລັງຂົ້ວເນາະ. ເບິ່ງຍາວໆໄປນຳກັນເລີຍ ບ່າວໄຊຊິໃສ່ຂົ້ວເອົາ ເວລາເຮັດເລືອດແປງ ມັນຊິງ່າຍກວ່າກັນເນາະ. ຂົ້ວບໍ່ຕ້ອງໃສ່ນ້ຳເດີ ຖ້າວ່າເວລາເຮົາໃສ່ນ້ຳເນາະ ຖ້າວ່າເຮົາໃສ່ນ້ຳແລ້ວ ມັນກະຊິມີນ້ຳຫັ້ນແຫຼະເນາະ ເວົ້າແລ້ວເນາະ. ແຕ່ວ່າບໍ່ຕ້ອງໃສ່ນ້ຳ ເພາະວ່ານ້ຳມັນຢູ່ໃນເນື້ອເນາະ ຢູ່ໃນຊີ້ນຂອງເປັດ ມັນກະຊິອອກເອງມັນເນາະ ເວລາເຮົາຂົ້ວໄປເນາະ ມັນກະຊິມີນ້ຳ. ຖ້າເບິ່ງເດີ ຄັນບໍ່ເຊື່ອບ່າວໄຊເດີ. ເຖິງນ້ອງຊິກາຍເປັນຂອງຄົນອື່ນ ອ້າຍກະຊິທົນຝືນຢືນລໍຕົງນີ້ ເຖິງເຈັບກະຊິອົດ ແມ້ນ້ອງມອງອ້າຍບໍ່ດີ ຈະຢູ່ຕົງນີ້ໃຫ້ນ້ອງເຫັນໃຈ. ຄັນຊິຕາຍກະຕາຍຍ້ອນເຈົ້າບໍ່ຮັກ ຢາກຊິຖາມນ້ອງເບິ່ງຄັກໆ ໄດ້ບໍ່ນໍ? ຄັນອ້າຍຕາຍຊິໄຫ້ນຳບໍ່ ຍາມອ້າຍທໍ້ປອບບໍ່ຄົນດີ. ຢາກຊິຖາມນ້ອງເບິ່ງອີ່ດີ ຊິໃຫ້ນຳບໍ່ ມື້ໃດອ້າຍເຊົາຫາຍໃຈ ນ້ຳຕາຊິໄຫຼຢູ່ບໍ່ ຊີວິດຂອງຄົນກໍຊໍ ນ້ອງພໍຊິໃຫ້ນຳບໍ່ ຂົ້ວໄປເລື້ອຍໆເນາະ ແຕ່ມັນຊິສຸກພຸ້ນນະ ຟັງເພງໄປນຳ. ມື້ນີ້ບັນຍາກາດຈູດບັ້ງໄຟເນາະ ບ່າວໄຊຊິໄປຖ່າຍເຂົາຈູດບັ້ງໄຟໃຫ້ເບິ່ງເດີ ມື້ນີ້ເດີ. ສຸກແລ້ວເຮົາກໍ ເຮົາປົງເນາະ ບັດນີ້ເນາະ ປົງໃຫ້ມັນເຢັນເນາະ ຫາຂອງມາຈັບກ່ອນບັດນີ້. ເອີຍ ບໍ່ຕ້ອງໃຈຮ້ອນເນາະ ໃຈເຢັນໆ ເຮັດ ທຳກັບຂ້າວໃຫ້ອະລ່ອຍ ທຳກັບຂ້າວໃຫ້ອະລ່ອຍ ຕ້ອງໃຈເຢັນໆ ເດີຈ້າ ເດີຈ້າເດີ ເດີຈ້າ. ເຮົາຕ້ອງເອົາຂອງແນວມານີ້ເນາະ. ປົງລົງມາເນາະ ປົງແລ້ວກໍຄ້າງໝໍ້ຕົ້ມຕໍ່ເນາະ ທີ່ປ້າອີ່ແມ່ລາວປຸງເນາະ ເພາະວ່າລາວຊິປຸງເອງຕິ ເຮົາຊິ ຫຼັງຈາກນັ້ນແລ້ວເນາະ ເຮົາກໍເອົາມາທຳການເນາະ ຄົນໆໆ ອີກຈັກໜ່ອຍ ແຕ່ວ່າສຳຄັນຄືໃຫ້ມັນເຢັນກ່ອນເດີ ຊີ້ນນີ້ເດີ ເວລາເຮົາຊິເຮັດເລືອດແປ້ງເນາະ ໃຫ້ມັນເຢັນເສຍກ່ອນ ຈັ່ງຄ່ອຍຖອກເລືອດແປ້ງໃສ່. ບ່າວໄຊຊິເອົາສາໃສ່ກັບກະຕາດກ່ອນ ໃຫ້ມັນຈຶ່ງເຢັນໄວເນາະ. ເຮົາສາໃສ່ມັນເຢັນກ່ອນ ມີພັດລົມເອົາມາເປົ່າກໍດີເນາະ ມັນຈະເຢັນໄວເນາະ. ຖ້າເບິ່ງຕອນທີ່ບ່າວໄຊເອົາ ຫຼັງຈາກທີ່ມັນເຢັນແລ້ວເນາະ ເຮົາຈັ່ງເອົາມາໃສ່ ເອົາໃສ່ຈານນີ້ເນາະ ໃສ່ຈານ ເຮົາຈະເອົາເລືອດແປ້ງໃສ່. ຫຼັງຈາກທີ່ຊີ້ນມັນເຢັນແລ້ວເນາະ ມັນເຢັນໄດ້ທີ່ໄດ້ທາງແລ້ວ ເຮົາກໍເອົາເຂົ້າຂົ້ວ ຫຼືວ່າເອົາອັນນັ້ນ ເອົາໝາກພິກໃສ່ກໍໄດ້ເນາະ ເອົາຂົ້ວໝາກພິກໃສ່ໃຫ້ມັນເຂົ້າກັນຫອມໆກໍໄດ້ເນາະ. ຫຼັງຈາກເຮົາຄົນເຂົ້າຂົ້ວຫຍັງກໍໄດ້ ເຮົາກໍເອົາມາໃສ່ກະຈານນີ້ເນາະ. ໂອ້ຍ ເປັນຊິຫົວກວນຕິ FC ນີ້ ເອົາມາສາໃສ່ກະຈານໃຫ້ມັນພໍດີ ໃຫ້ມັນພໍດີ ບໍ່ໃຫ້ມັນບາງ ບໍ່ໃຫ້ມັນໜາເກີນໄປເນາະ ເຮົາຈັ່ງຖອກນ້ຳເລືອດໃສ່ເນາະ. ປະມານນີ້ເນາະ. ນີ້ ໄດ້ຈານໜຶ່ງແລ້ວ ຈານທີສອງມາຕໍ່. ເອົາເລືອດມາບັດນີ້ ນີ້ ເລືອດສ່ຳນີ້ເນາະ ໃສ່ນ້ຳສ່ຳຈອກໜຶ່ງພໍເນາະ ນ້ຳສ່ຳໜຶ່ງສອງກໍໄດ້ເດີ ມັນຈະກາມໄວ້ເນາະ ສ່ຳໜຶ່ງສອງນີ້ກາມໄວ້ ບໍ່ພອງບໍ່ແພງດອກ. ນີ້ມັນສຽນແດະ ເອົາຫຍັງວະ ຄືຊິປະມານສ່ຳສອງໜຶ່ງແຕ່ຄືເນາະ. ຊີມເບິ່ງເນາະ ໄດ້ແລ້ວສ່ຳນີ້ເນາະ. ອອກເລືອດໃສ່ເນາະ ກາມບໍ່ກາມຈັ່ງວ່າກັນເດີ FC ເອີຍ. ອ້າວ ມາລໍລຸ້ນນຳກັນເນາະ. ນອນລຽນກັນຢູ່ສີ່ຄົນເທົ່ານັ້ນເດ້ ຈະໄປເຂົາລຽນງ່າຍບໍ່ ຊຸມນີ້ທີ່ເອົາຢູ່ບໍ່ປັດຄື ນ້ອງສາກໍສ່ຳກັບພວກປາຕີ້ເລີຍຕິ. ມັນຈັກຄົນເນາະ ວ່າ 80 90 90 ປາຍຄົນ 80 ປາຍຫາ 90 ມາຫຼາຍໂພດເນາະ. ບັດເຖິງເນາະ ບໍ່ມີຫຍັງເມື່ອຍແຮງ ກໍມານັ່ງອອຍຢູ່ກັບຕາ. ມາຖ້າເບິ່ງນຳກັນເນາະ ປະມານ 5 ນາທີ ວ່າຊິກາມບໍ່ກາມເນາະ ມາເບິ່ງນຳກັນເນາະ FC ເນາະ. ບ່າວໄຊຖອກເລືອດໃສ່ແລ້ວເນາະ ເຮົາກໍຖອກເລືອດໃສ່ປະມານໄດ້ສາມຈານພໍດີເນາະ. ໄດ້ສາມຈານພໍດີ ຖ້າເບິ່ງເນາະ. ຫຼັງຈາກທີ່ເລືອດມັນກາມແລ້ວ ຊິໄດ້ປະມານນີ້ເນາະ ເລືອດກາມເນາະ ມັນກາມແລ້ວເນາະ. ຫຼັງຈາກທີ່ເຮົາເອົາເທ ເອົາເລືອດໃສ່ກັບເນື້ອເນາະ ທີ່ວ່າຊີ້ນທີ່ວ່າເຮົາຂົ້ວສຸກແລ້ວ ມັນກໍຊິກາມປະມານນີ້ເນາະ ໃສ່ປະມານ 5 ນາທີເນາະ. ໃສ່ປະມານ ເຮົາປະໄວ້ 5 ນາທີ ມັນກໍຊິກາມ. ເລືອດນີ້ໜຶ່ງສ່ວນຕໍ່ນ້ຳສອງສ່ວນເດີ ເລືອດທີ່ວ່າເຮົາຕີໃສ່ກັນກັບນ້ຳ ກັບນ້ຳປາທີ່ວ່າທີແລກຫັ້ນ ເລືອດໜຶ່ງສ່ວນກັບນ້ຳສອງສ່ວນແມ່ນກຳໄວ້ເນາະ ແລ້ວກໍນົວພໍດີງາມໂລດເນາະ FC ເນາະ. ເຮົາກໍຊິໂຮຍຜັກໃສ່ປະມານນີ້ເນາະ ແລ້ວກໍຊິລອງມາຊີມໃຫ້ FC ເບິ່ງເນາະ. ພໍດີສຽງເສມາພໍດີ ເອົ້າ ເບິ່ງ ບີບບັກນາວເບິ່ງບາດນີ້ ອ້າວ ລອງຊີມເບິ່ງກ່ອນ. ນີ້ ໂອ້ ສຽງເສບ ບີບບັກນາວໃສ່ແບບນີ້ເນາະ ມັນຊິແຊບເນາະ. ແຊບ ແຊບ. ກ້າມແລ້ວເນາະ ເອົາເບິ່ງໃກ້ໆ. ເລືອດແປງເບິ່ງໃກ້ໆ ກ້າມເດີນະ ໃນບ່ວງບ່າວໄຊເນາະ. ນີ້ຄືວິທີ ແລະ ຂັ້ນຕອນໃນການເຮັດເລືອດແປງເນາະ ລຽບຮ້ອຍ ແຊບແນ່ນອນເນາະ ເຮັດຕາມເດີ ກ້າມແນ່ນອນ. ໂອເຄ.